ຮ້ອງໄຫ້ຄ້າຍຄືຄົນຢູ່ໃນຄວາມມືດ. ສຽງນັ້ນຄືສຽງຂອງພະຍາອົງຄຳ ຜູ້ຍັງຜູກພັນກັບຊັບສົມບັດຂອງຕົນ ແລະ ຄວາມลี้ລັບນີ້ເລີ່ມແຜ່ຂະຫຍາຍໄປທົ່ວຊຸມຊົນ. ເມື່ອຜູ້ເຖົ້າເລົ່າເລື່ອງໃຫ້ລູກຫຼານຟັງ, ທຸກຄົນມັກຈະຟັງດ້ວຍຄວາມຕື່ນເຕັ້ນ ແລະ ກັງວົນ. ບາງຄືນທີ່ເງົາໃຕ້ແສງຈັນ, ຊາວບ້ານເຄີຍເຫັນຮ່າງກາຍຂອງງູໃຫຍ່ພຸ່ງຂຶ້ນເທິງນ້ຳ, ດວງຕາເປັນສີແດງສ່ອງສະຫວ່າງຢູ່ໃນຄວາມມືດ. ຜູ້ໃດໄດ້ເຫັນລ້ວນເວົ້າກັນວ່າເປັນສັນຍາວ່າວິນຍານຂອງພະຍາອົງຄຳຍັງຄົງຮ້ອງໄຫ້ດ້ວຍຄວາມຜູກພັນ. ການລືເລົ່ານີ້ກາຍເປັນຄວາມເຊື່ອສືບຕໍ່ມາຈາກລຸ້ນສູ່ລຸ້ນ. ຊາວບ້ານຈຳກັດບ່ອນນັ້ນເປັນພື້ນທີ່ສັກສິດ ແລະ ຫ້າມບໍ່ໃຫ້ຜູ້ໃດລົງດຳນ້ຳໃນເຂດນັ້ນໂດຍເດັດຂາດ. ເມື່ອການເວົ້າຂອງຜູ້ເຖົ້າຖືກສົ່ງຈາກປາກຫາລູກຫຼານ, ເລື່ອງຂອງພະຍາອົງຄຳຄ່ອຍໆກາຍເປັນຕຳນານ ແລະ ຖືກກ່າວຂານວ່າບ່ອນນັ້ນມີອຳນາດອັນລຶກລັບປົກປ້ອງຊັບສົມບັດທີ່ຈົມຢູ່ໃຕ້ນ້ຳ. ແລະ ເວລາກໍຜ່ານໄປຫຼາຍປີ. ຫຼັງຈາກສົງຄາມລະຫວ່າງອານາຈັກລ້ານຊ້າງ ແລະ ກຸງທະວີໄດ້ສະຫງົບລົງ, ຊີວິດຂອງຜູ້ຄົນຄ່ອຍໆກັບຄືນສູ່ຄວາມປົກກະຕິ. ແຕ່ເລື່ອງເລົ່າຂອງພະຍາອົງຄຳຜູ້ຈົມນ້ຳພ້ອມກັບຊັບສົມບັດ ແລະ ແປງຮ່າງກາຍເປັນພະຍານາກອົງສີທອງ ຍັງຄົງຖືກເວົ້າຂານບໍ່ຂາດສາຍ. ຜູ້ຮັບໃຊ້ສອງຄົນຄືທ້າວສັກ ແລະ ນາງໃຫຍ່ ກາຍເປັນພະຍານທີ່ມີຊີວິດນຳເລື່ອງເຫຼົ່ານັ້ນໄປເລົ່າຕໍ່ລູກຫຼານ. ຄຳເວົ້າຂອງພວກເຂົາໄດ້ຖືກສົ່ງຕໍ່ຈາກປາກສູ່ຫູໃນວົງຜູ້ເຖົ້າ, ກ່ອນຈະກັບກາຍເປັນຕຳນານທີ່ຖືກເລົ່າຕໍ່ກັນໃນຊຸມຊົນ. ຄວາມຂຶ້ນຊື່ຂອງແກ້ງແມ່ນ້ຳເລິກເພີ່ມຂຶ້ນທຸກມື້ ແລະ ຄວາມຖືກຖອດຮູບເປັນບ່ອນສັກສິດທີ່ຊາວບ້ານຕ້ອງເຄົາລົບ ແລະ ຢ້ານກົວ. ຄວາມເຊື່ອເລີ່ມຕົ້ນວ່າບໍ່ມີໃຜຄວນລົງດຳນ້ຳ ແລະ ບໍ່ຄວນລົງໄປເລີຍໃນບ່ອນນັ້ນ. ເລື່ອງລາວດັ່ງກ່າວກໍໄດ້ເລົ່າຂານກັນມາຫຼາຍລຸ້ນ, ຈຶ່ງໄດ້ໄປເຂົ້າຫູຊາຍໜຸ່ມຄົນໜຶ່ງຊື່ວ່າ